ປະທານຄະນະກຳມະການປົກຄອງແຂວງຈຳປາສັກ ຕ້ອນຮັບກົງສຸນໃຫຍ່ແຫ່ງລາຊະອານາຈັກກຳປູເຈຍ ປະຈຳຫ້າແຂວງພາກໃຕ້ລາວ ເຂົ້າຢ້ຽມຄຳນັບອຳລາ. ວັນທີ 25 ທັນວາ 2025 ທ່ານປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງຈຳປາສັກ ໄດ້ຕ້ອນຮັບທ່ານ ກີ ໂມນີລວດ ກົງສຸນໃຫຍ່ແຫ່ງລາຊະອານາຈັກກຳປູເຈຍ ປະຈຳຫ້າແຂວງພາກໃຕ້ລາວ ທີ່ນະຄອນປາກເຊ ເຂົ້າພົບປະຢ້ຽມຢາມ. ການພົບປະຈັດຂຶ້ນຢູ່ທີ່ຫ້ອງຮັບແຂກຫ້ອງວ່າການແຂວງ. ໂອກາດນີ້ ທ່ານ ກີ ໂມນີລວດ ກົງສຸນໃຫຍ່ແຫ່ງລາຊະອານາຈັກກຳປູເຈຍ ປະຈຳຫ້າແຂວງພາກໃຕ້ລາວ ມີຄຳເຫັນວ່າ ຈຸດປະສົງຂອງການເຂົ້າພົບປະຢ້ຽມຢາມຄັ້ງນີ້ ກໍເພື່ອສະແດງຄວາມຍິນດີຕໍ່ທ່ານ ສຸກສະຫວັນ ວິໄລວົງ ທີ່ໄດ້ຖືກແຕ່ງຕັ້ງໃນການດຳລົງຕຳແໜ່ງປະທານຄະນະກຳມະການປົກຄອງແຂວງ, ພ້ອມນີ້ກໍເພື່ອຄຳນັບອຳລາ ໃນໂອກາດທີ່ສຳເລັດການປະຕິບັດໜ້າທີ່ກົງສຸນໃຫຍ່ແຫ່ງລາຊະອານາຈັກກຳປູເຈຍ ປະຈຳຫ້າແຂວງພາກໃຕ້ລາວ ຄົບກຳນົດເວລາ 3 ປີ. ຈາກນັ້ນ ທ່ານ ກີ ໂມນີລວດ ຍັງໄດ້ສະແດງຄວາມຂອບໃຈຕໍ່ຄະນະພັກອົງການປົກຄອງແຂວງຈຳປາສັກ ທີ່ໃຫ້ການສະໜັບສະໜູນ ແລະ ອຳນວຍຄວາມສະດວກທຸກຢ່າງ, ເຮັດໃຫ້ການເຄື່ອນໄຫວວຽກງານ ກໍຄືການປະສານງານຕ່າງໆຂອງກົງສຸນ ມີຜົນສຳເລັດທີ່ໜ້າເພິ່ງພໍໃຈ. ທ່ານ ສຸກສະຫວັນ ວິໄລວົງ ກໍໄດ້ມີຄຳເຫັນ ໂດຍຕີລາຄາສູງຕໍ່ການປະຕິບັດໜ້າທີ່ກົງສຸນໃຫຍ່ແຫ່ງລາຊະອານາຈັກກຳປູເຈຍ ປະຈຳຫ້າແຂວງພາກໃຕ້ລາວ, ທ່ານ ກີ ໂມນີລວດ ເຊິ່ງມີຜົນງານສຳເລັດຫຼາຍດ້ານໃນໄລຍະຜ່ານມາ. ເຖິງແມ່ນວ່າສະພາບການຂອງໂລກມີການຜັນແປໄປຢ່າງສັບສົນຊັບຊ້ອນ, ແຕ່ການພົວພັນຮ່ວມມືລະຫວ່າງລາວ-ກຳປູເຈຍ, ເວົ້າລວມເວົ້າສະເພາະແມ່ນແຂວງຈຳປາສັກກັບແຂວງຊຽງແຕງ ແລະ ແຂວງເປວິເຮຍ ຍິ່ງມີການເຕີບໃຫຍ່ຂະຫຍາຍຕົວ, ສາມາດເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍການພົວພັນຮ່ວມມືສອງຝ່າຍຮ່ວມກັນ. ນອກນີ້, ປະຊາຊົນສອງຝ່າຍຍັງມີການພົວພັນໄປມາຫາສູ່ໃນຖານະປະເທດບ້ານໃກ້ເຮືອນຄຽງ ແລະ ມີການເຄື່ອນໄຫວຢ້ຽມຢາມທ່ອງທ່ຽວເຊິ່ງກັນແລະກັນດ້ວຍດີຕະຫຼອດມາ.